ປັດຈຸບັນອົງການປົກຄອງເມືອງສັງທອງ ນະຄອນຫຼວງວຽງຈັນ ກຳລັງປະສານສົມທົບກັບພາກສ່ວນກ່ຽວຂ້ອງເລັ່ງແກ້ໄຂກ່ຽວກັບບັນຫາລາຄາມັນຕົ້ນຕົກຕ່ຳຢ່າງຮີບດ່ວນ ເພື່ອຫຼຸດຜ່ອນຜົນກະທົບຂອງຊາວກະສິກອນ, ເນື່ອງຈາກບັນຫາດັ່ງກ່າວນີ້ຍັງເປັນບັນຫາເຄັ່ງຮ້ອນທີ່ທາງອົງການປົກຄອງເມືອງກຳລັງຮີບຮ້ອນແກ້ໄຂ, ເນື່ອງຈາກສົ່ງຜົນກະທົບໃຫ້ຊາວກະສິກອນຫຼາຍສົມຄວນ. ທ່ານ ພົງສະຫວັນ ສິລິພັນ ເຈົ້າເມືອງເມືອງສັງທອງ ໃຫ້ສຳພາດຕໍ່ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວເມື່ອບໍ່ດົນມານີ້ ກ່ຽວກັບສະພາບທີ່ຕັ້ງຈຸດພິເສດ, ສະພາບລວມຂອງການປູກມັນຕົ້ນຢູ່ທົ່ວເມືອງ, ລວມເຖິງວຽກງານຮີບດ່ວນທີ່ກຳລັງສຸມໃສ່ຈັດຕັ້ງປະຕິບັດໃນການແກ້ໄຂບັນຫາລາຄາມັນຕົ້ນຕົກຕ່ຳ. ແຕ່ວ່າລາຄາຢູ່ໃນນີ້ມັນມີບັນຫາມາຕົງກັບປະເດັນທີ່ທາງສັງຄົມສົນໃຈ ສາເຫດເນາະ ມັນມີທັງໃນຕົວ ແລະ ນອກຕົວຂອງມັນ. ນອກຕົວກໍແມ່ນກະທົບຈາກບັນຫາສະພາບເສດຖະກິດໂດຍລວມຂອງພາກພື້ນອັນນີ້ ຫຼືວ່າໃນໂລກວ່າກວ້າງອອກໄປ ແລ້ວກໍສະພາບຄວາມເປັນຈິງຂອງປະເທດເຮົາ ມັນເປັນຂະບວນການລວມທັງໝົດ ຫາກບໍ່ແມ່ນມັນຕ່ຳແຕ່ຢູ່ເມືອງສັງທອງ. ຂ້າພະເຈົ້າກໍໄປເອົາຂໍ້ມູນເບິດທົ່ວປະເທດ ຄືກັນເບິດ ຫຼຸດລົງຮອດ 900 ວ່າເຮົາກໍຊິແກ້ຊ່ອຍປະຊາຊົນແນວໃດ? ຍ້ອນຄືນໄປອີກວ່າ ໂຮງງານທີ່ເກັບຊື້ມັນຕົ້ນໄປຜະລິດເປັນແປ້ງ ແຕ່ປີ 2023 ມາຮອດ 2024 ຍັງບໍ່ທັນໄດ້ສົ່ງອອກປານໃດ ຍັງຢູ່ໃນສາງຫັ້ນເບິດ ແປ້ງມັນຕົ້ນ. ຍ້ອນວ່າລາຄາຢູ່ຕ່າງປະເທດມັນສົ່ງອອກບໍ່ໄດ້ ແຕ່ມາຮອດປີ 2024 ນີ້ຈຶ່ງ ແຕ່ຕ້ອງໄດ້ເກັບຊື້ ເພາະວ່າຈຳນວນໜຶ່ງໄດ້ໄປໃຫ້ສັນຍາກັບປະຊາຊົນດ້ວຍບົດບັນທຶກ ເພື່ອຜະລິດ ແລະ ສົ່ງໃຫ້ໂຮງງານ. ຈຳນວນໜຶ່ງເຂົາກໍປາດຂາຍ ອັນປາດຂາຍນີ້ລາຄາດີໜ້ອຍໜຶ່ງເດ້. ແນວນັ້ນແຫຼະ ຈັ່ງວ່າມັນບໍ່ແມ່ນຂຶ້ນຢູ່ກັບປັດໄຈຂອງວ່າໂຮງງານມັນຕົ້ນ ຫຼືວ່າຄົນຜູ້ປະກອບການທີ່ມາຊື້ມັນຕົ້ນຢູ່ເມືອງສັງທອງ ວ່າຢາກມັນຕົ້ນນີ້ມັນຫຼຸດລົງສະເພາະຢູ່ເມືອງສັງທອງ ບໍ່ແມ່ນ. ມັນແມ່ນເປັນລະບົບທັງເບິດຂອງມັນ. ສຳລັບຊາວກະສິກອນທີ່ປູກມັນຕົ້ນຢູ່ເມືອງສັງທອງ ກໍໄດ້ສະແດງຄວາມຮູ້ສຶກສ່ວນຕົວກ່ຽວກັບລາຄາມັນຕົ້ນປີນີ້ວ່າ ມີລາຄາຕົກຕ່ຳຫຼາຍ ຖ້າສົມທຽບໃສ່ປີຜ່ານມາ, ເນື່ອງຈາກເກີດຂຶ້ນຈາກຫຼາຍປັດໄຈ, ຈາກຫຼາຍສາເຫດ, ຮຽກຮ້ອງໃຫ້ລັດຖະບານຊ່ວຍຫາທາງອອກເພື່ອໃຫ້ລາຄາມັນຕົ້ນເພີ່ມສູງຂຶ້ນ. ປູກມັນຕົ້ນນີ້ມາໄດ້ພໍດີໄດ້ 3 ປີນີ້ລະ. ເຮັດຢູ່ສວນອັນຟາກຕອນຫັ້ນກະເຮັກຕາປາຍ ແຕ່ວ່າບໍ່ແມ່ນດິນໂຕ ເຮັດໂຕນີ້ກະເຮັກຕາປາຍນີ້ແຫຼະ. ແຮງງານຢູ່ເຮືອນກະບໍ່ມີຜູ້ໃດລະ ມີຕັ້ງແຕ່ສອງສາມແມ່ລູກນີ້ລະເຮັດ ຈ້າງຄົນມາໃສ່ເຮັດໄປນຳ. ປີນີ້ມັນບໍ່ໄດ້ ປີນີ້ມັນລາຄາມັນຖືກ ຖືກເງິນກະ 30-40 ລ້ານນີ້ແຫຼະ. ກະຊິໄດ້ປູກອີກລະ ເພາະວ່າອັນມັນໄດ້ປູກແລ້ວເດ້ ມັນບໍ່ມີອັນເຮັດ ມັນບໍ່ມີອັນມາໃສ່ເດ້. ເປັນບາງປີ ບາງປີກະປູກຫຼາຍ ບາງປີກະປູກໜ້ອຍ ມີແຕ່ປີນີ້ລະປູກອ້າວຫຼາຍ ປະມານໝ່ອງເຂົາເຮັກຕາປາຍເນາະ ເຫັນຢູ່ນີ້ລະ. ເກັບກ່ຽວໄດ້ປະມານສອງສ່ວນລະ ຍັງສ່ວນໜຶ່ງ. ຊ່ວງປີທີໜຶ່ງຫັ້ນກະຖືກໂລໜຶ່ງ 900 ລະມາປີທີສອງຫັ້ນໂລໜຶ່ງ 1,700 ເອົາຂຶ້ນໜ້ອຍໜຶ່ງ ລະປີທີສາມນີ້ຕົກຕ່ຳຫຼາຍ. ໂອ້ ກະຫຍຸ້ງຍາກແລ້ວເນາະ ທຸກ ລະກະເກັບກ່ຽວກະຍາກອີກ ເພາະຍາມຝົນກະບໍ່ໄດ້ເຮັດ ໄດ້ເອົາບາດດຽວ. ບາງເທື່ອກະ ສົມມຸດວ່າເພິ່ນວ່າແຕ່ລະປີ ບາງປີຝົນຕົກດີ ເດືອນ 2 ເດືອນ 3 ຊີ້ ລະກະບໍ່ໄດ້ເກັບກ່ຽວ ເປັນມັນ 2 ປີ ເປັນມັນເຫື່ອ ເປັນມັນ 2 ປີ ລະກະເພິ່ນກະບໍ່ເອົາ ລະກະໄດ້ໄຖຖິ້ມ. ຢາກໃຫ້ເພິ່ນຊ່ອຍ ໃຫ້ເບິ່ງລາຄາ ວ່າລະ ກະຢາກໃຫ້ລາຄາຫຍັບຂຶ້ນ ຄັນບໍ່ໄດ້ແຮກະຈັກປະມານໂລ 1,500 ຂຶ້ນເມືອ ເບາະ ໂລລະ 1,000 ໂລ 1,500 ຂຶ້ນເມືອ. ຄືປີ 2 ປີຫຼັງຫັ້ນແມ່ນໂລ 1,700 ພຸ້ນຕິເບາະ ເຂົາເຈົ້າແມ່ຄ້າມາຊື້ຢູ່ຄົນກາງຫັ້ນນະ ລະໄປສົ່ງຢູ່ຮ້ານ ໃຫ້ບໍ່ຮູ້ວ່າໂລເທົ່າໃດ. ກະບໍ່ຮູ້ຫັ້ນແຫຼະ ບໍ່ຮູ້ວ່າແບບວ່າມີປຸຍດີບໍ່ ອັນຢາກໃຫ້ມັນເປັນຫົວດີບໍ່ ຫຼືວ່າມີແນວພັນແບບໃດຫັ້ນນະ. ເພາະວ່າຢູ່ແຖວບ້ານເຮົາ ເຂົາເຈົ້າກະເອົາແຕ່ແນວພັນອັນເກົ່າ ບໍ່ຄ່ອຍໄດ້ໃຊ້ແນວພັນໂຕໃໝ່ຫັ້ນນະ. ມັນກະພໍໄດ້ຢູ່ ມັນບໍ່ແມ່ນວ່າເຮົາບໍ່ໄດ້ໄປເຮັດວຽກທາງອື່ນຫັ້ນນະ ເຮັດຢູ່ນຳບ້ານນຳເຮືອນນີ້ ເຮົາປະນີ້ບໍ່ໄດ້ ລະເຮົາບໍ່ໄປທາງອື່ນ ເຮັດຢູ່ນີ້ກະພໍໄດ້ຈັບໄດ້ຈ່າຍ 30-40 ນີ້ແຫຼະ. ປີນີ້ຖືວ່າມັນລົງ ປີນີ້ລາຄາມັນລົງປີນີ້ ແບບວ່າມັນບໍ່ໄດ້ສົມທີ່ເຮົາເຮັດແຫຼະ. ເຮົາບາງຄົນໄປເຊົ່າດິນນີ້ນະ ຜູ້ບາງຄົນເຊົ່າດິນນີ້ມາປູກແລ້ວບັດໄດ້ມັນບໍ່ສົມ. ຄືປີກາຍນີ້ໂລ 1,500 ກະຍັງຖືວ່າຍັງດີ ປີນີ້ວ່າສູງສຸດມີແຕ່ 900 950. ກໍຢາກໃຫ້ຊ່ວຍເຫຼືອ ແຕ່ວ່າລາຄາມັນບໍ່ຢາກໃຫ້ລົງຫຼາຍ ຕົກຫຼາຍຫັ້ນແຫຼະ ເທົ່ານັ້ນແຫຼະ. ກໍພໍໄດ້ຢູ່ ໄດ້ຈຸນເຈືອ ໄດ້ຢູ່ຄອບຄົວກໍດີແລ້ວ. ເຮົາບໍ່ຢາກໄປຫາເງິນທາງອື່ນເດ້. ສັງທອງເປັນເມືອງໜຶ່ງຂອງນະຄອນຫຼວງວຽງຈັນ ທີ່ມີທີ່ຕັ້ງພູມສາດຫ່າງຈາກເທດສະບານນະຄອນຫຼວງວຽງຈັນປະມານ 50 ກິໂລແມັດ, ເປັນເຂດແດນລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນ, ມີພູພະນັງຍາວຢຽດ ເຊື່ອມຕໍ່ກັບຫຼາຍແຂວງ ແລະ ເປັນເສັ້ນທາງຜ່ານທະລຸກັບອີກຫຼາຍເມືອງ, ເໝາະສົມໃນການບໍລິການການທ່ອງທ່ຽວ ແລະ ການເຮັດກະສິກຳ ປູກຝັງລ້ຽງສັດເປັນສິນຄ້າ. ທົ່ວເມືອງມີເນື້ອທີ່ທັງໝົດ 75,982 ເຮັກຕາ, ພື້ນທີ່ສ່ວນໃຫຍ່ກວມເນີນສູງ 40 ສ່ວນຮ້ອຍຂອງເນື້ອທີ່ທັງໝົດ. ສະເພາະເນື້ອທີ່ກະສິກຳມີຫຼາຍກວ່າ 30,000 ເຮັກຕາ. ສຳລັບການປູກມັນຕົ້ນຢູ່ເມືອງສັງທອງ ແມ່ນເລີ່ມຈັດຕັ້ງປະຕິບັດມາແຕ່ປີ 2018 ໂດຍໄດ້ຮັບທຶນຊ່ວຍເຫຼືອຈາກຕ່າງປະເທດ. ເບື້ອງຕົ້ນມີ 696 ເຮັກຕາ, ປີ 2023 ມີ 1,050 ເຮັກຕາ, ມີ 10 ກຸ່ມການຜະລິດ ກວມເອົາ 35 ບ້ານທົ່ວເມືອງ ແລະ ມາໃນປີ 2024 ເນື້ອທີ່ການປູກມັນຕົ້ນຢູ່ພາຍໃນເມືອງເພີ່ມຂຶ້ນເປັນ 1,485 ເຮັກຕາ, ສະເລ່ຍສະມັດຕະພາບຜົນຜະລິດ 25 ຕົ້ນຕໍ່ເຮັກຕາ. ໄລຍະຜ່ານມາແມ່ນສາມາດສ້າງລາຍຮັບໃຫ້ກັບປະຊາຊົນເປັນຈຳນວນຫຼາຍສົມຄວນ, ແຕ່ປັດຈຸບັນຊາວກະສິກອນແມ່ນກຳລັງພົບກັບບັນຫາລາຄາມັນຕົ້ນຕົກຕ່ຳ ຄືກັບຫຼາຍໆທ້ອງຖິ່ນໃນຂອບເຂດທົ່ວປະເທດ ແລະ ກຳລັງລໍຖ້າການແກ້ໄຂຈາກພາກສ່ວນກ່ຽວຂ້ອງ ເພື່ອໃຫ້ມັນຕົ້ນມີລາຄາເພີ່ມສູງຂຶ້ນ.